ຮອດຈຸດທີ່ມັນຄາຢູ່ນີ້. ເອົາຕໍ່ອີກແຕ່ນີ້. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ກໍແມ່ນຂ້ອຍເຂົ້າໄປເອົາອັນນັ້ນ ໝູປ່າຂອງບ່າວເປືອກ ມັນຖືກແຫ້ວ. ບ່າວເປືອກກໍຍັງຢູ່ໃນປ່າຫັ້ນແຫຼະ. ຄືຕອນນີ້ພວກເຮົາກໍຍ່າງມາຢູ່ໃນປ່າແລ້ວເນາະ ແຕ່ວ່າຍັງບໍ່ທັນພໍ້ບ່າວເປືອກ ຕ້ອງໄດ້ໄປອັນຫາບ່າວເປືອກເນາະ ຈຸດໃດຈຸດໜຶ່ງເນາະ ເພິ່ນຖ້າ. ເພາະວ່າຫວ່າງກີ້ນີ້ແມ່ນບ່າວເປືອກໄດ້ໂທຫາຄົນຢູ່ບ້ານເນາະ ບອກໃຫ້ພວກເຮົາຢູ່ບ້ານມາເອົາຊ່ອຍກັນ ອັນນັ້ນ ໝູປ່າເນາະ ທີ່ມັນຖືກແຫ້ວ. ແລ້ວໂອເຄ ມີແຕ່ຕິດຕາມເບິ່ງນຳກັນວ່າໝູປ່າທີ່ຖືກແຫ້ວຂອງບ່າວເປືອກວ່າມັນໃຫຍ່ສ່ຳໃດເນາະ. ນີ້ບ່າວເປືອກຖ້າຢູ່ນີ້. ໂອ້ ຈັ່ງໃດບ່າວເປືອກ? ສະບາຍດີ. ໝູປ່າຫັ້ນຖືກແຫ້ວໃຫຍ່ສ່ຳໃດ? ໃຫຍ່ ສີ່ໂຕນີ້ທຸກຄົນ 4 ສອກ 4 ສອກ. ໂອ້ ຄິດວ່າຊິເອົາເມືອຜູ້ດຽວບໍ່ໄຫວ ກໍເລີຍມາບອກ ເອົາຫຍັບກັບເບົາຍິງເບົາປອກນີ້ແຫຼະ. ອໍ ເອົາໂທລະສັບກ່ອນ ຈົນສັ່ນຕົ້ນໂຕເລີຍເມື່ອກີ້. ໂຕຜູ້ຫຼືວ່າໂຕແມ່? ແມ່ນໂຕຜູ້ ໝູທອກ ໝູທອກນີ້ແຫຼະ. ອໍ ຂ້ຽວມັນສ່ຳນີ້ລະ. ອໍ ພໍດີເຮົາກະເອົາອັນນັ້ນ ເຄື່ອງປຸງມາແຕ່ບ້ານລຽບຮ້ອຍ. ຄົບບໍ່? ຄົບ ເຄື່ອງບໍ່? ຄົບເຄື່ອງ. ຄົບ ມີເຄື່ອງຫອມຄົບຊຸດ. ໄປ ລຸຍນຳກັນເລີຍ ໄປ ໄປ ເດີນທາງ ພາມາເບິ່ງ. ໄປ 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 ທຸກຄົນໄປ. ຈາກນີ້ໄປຮອດອັນນັ້ນແຫ້ວບ່າວເປືອກໃສ່ຍັງໄກຢູ່ບໍ່? ອີກປະມານ 400 ກິໂລແມັດ. 400 ກິໂລແມັດ. ໂອ້ ໄປທຸກຄົນ ຕ້ອງໄດ້ຍ່າງລົງເນາະ. ເອີ ຍ່າງລົງ ບັດຂາເມືອນີ້ຈັກຊິໄຫວບໍ່? ໂອ້ ແບກຂຶ້ນແລ້ວບາດນີ້. ຄອຍແນວນີ້ໄດ໋ ແບກຂຶ້ນ ຕ້ອງໄດ້ຂຶ້ນຄອຍທຸກຄົນ. ໄປ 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 ລະວັງໄດ້ໄມ້ໂຕນີ້. ໄປນຳບ່າວເປືອກນີ້ແຫຼະ ເພິ່ນພາໄປ. ໝູປ່າຫັ້ນມັນຍັງຕົວເປັນໆບໍ່? ແມ່ນ ຊ່ວງບ່າວເປືອກມາຢາມເມື່ອກີ້ ຍັງເປັນໆ ໂອ້ ຈົນມັນກັດແຂ້ວ ກັບ ກັບ ໂອ້ ກັບ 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 ຍິງເອົາເລີຍ. ໂອ້ ຈັກນັດ? ສອງ ສອງ ສອງນັດເນາະ. ສອງນັດ. ໄປ ໄປລຸ້ນ ໄປເບິ່ງນຳກັນວ່າມັນໃຫຍ່ສ່ຳໃດ. ບໍ່ລົ້ມ ບໍ່ລົ້ມ ສົງໄສໃຫຍ່ແທ້ລະ. ເອີ ສອງນັດ ຂາດສອງນັດເລີຍ. ມານໆ ແລ້ວພີ່ນ້ອງ ໝໍລຳຊິງຈັດແລ້ວເດີ. ອັນນີ້ເຄື່ອງບ່າວເປືອກປະໄວ້ ກະທົງ ເພິ່ນເອົາໃບໄມ້ມາໝາຍໄວ້ ເພາະວ່າຢູ່ບ້ານເຮົານີ້ປົກກະຕິ ຖ້າວ່າເຮົາໄວ້ເຄື່ອງອີ່ຫຍັງກໍແລ້ວແຕ່ ຕ້ອງໄດ້ໝາຍໄວ້ເນາະ ເພື່ອບໍ່ໃຫ້ຜີພະມັນຂ້າມໄປ. ຈາກນີ້ລົງໄປໜ້າຈະໃກ້ແລ້ວ. ໃກ້ແລ້ວ ໃກ້ແລ້ວ ນີ້ ຢູ່ນີ້ ຢູ່ລຸ່ມ ຢູ່ນີ້ ໝ່ອງເຮົາໃສ່ກັບດັກ ແຕ່ວ່າໝູຫັ້ນຢູ່ເທິງພຸ້ນແຫຼະ. ອໍ ຢູ່ພຸ້ນ. ໂອ້ ອັນນີ້ ກັບດັກ ຫຼືວ່າສາຍແຫ້ງເນາະ ທີ່ບ່າວເປືອກໃສ່ໄວ້. ຖ້າວ່າເຮົາເບິ່ງຜ່ານໆນີ້ ເຮົາອາດຈະບໍ່ເຫັນງ່າຍ. ອັນນີ້ຫຼັງໜຶ່ງ ຢູ່ລຸ່ມອີກຫຼັງໜຶ່ງ ມັນກະຊິຍ່າງລົງເລີຍ. ບ່າວເປືອກກະຍ່າງໄປກ່ອນ ເພິ່ນພາໄປ. ຫຼັງໜຶ່ງ. ໃສຫຼັງທີ່ໝູປ່າຖືກ? ນີ້ເດ້ ນີ້ລະ. ເອົ້າ ຄືບໍ່ເຫັນມັນແປນປານໃດ? ໂອ້ ມັນເອົາຄັນໄປ ເວລາມັນດີນແລ້ວກະມັນໂດດໃສ່ເລີຍ. ໂອ້ ໂດດກຸ້ມແລ້ວກະມັນແລ່ນໄປຕາມຫົວນີ້ແຫຼະ. ອໍ ເທິງເລີຍ ນີ້ໆ ຫຼັງນີ້ແຫຼະມັນຖືກ. ໂອ້ ແຕ່ມັນດຶງຄັນມັນໄປເລີຍ. ມັນລາກເລີຍ. ເອີ ມັນລາກນີ້ ຄັນແຫ້ວ ຕົ້ນໄມ້ອັນໝຸ່ນເບິດ. ໂອ້ ລາກ. ແລ້ວໂຕມັນຢູ່ໃສ? ພຸ້ນ ຢູ່ເທິງພຸ້ນແຫຼະ. ໂອ້ ຍັງຊິນຳເລາະ ມັນລາກຂຶ້ນຮອດເທິງ. ເອີ ນີ້ໝຸ່ນເລີຍ. ອັນນີ້ກັບດັກທີ່ມັນຖືກ ມັນລາກຄັນແຫ້ວ ຄັນກັບດັກໄປເລີຍ. ນີ້ ແປນເລີຍ ບ່ອນມັນລາກ. ແລ້ວບ່າວເປືອກ ອັນນັ້ນເພາະໂຕມັນຢູ່ໃສ? ໂອ້ ຢູ່ເທິງນີ້ແຫຼະ. ຢູ່ເທິງ. ເພາະວ່າເຮົານຳ ໂອ້ ເຮົານຳມັນ ມັນລາກຄັນມັນໄປຂຶ້ນເທິງເລີຍ. ອໍ ອໍ ເຮົາຍ່າງລົງຮອດຫ້ວຍ. ຈົກແລ້ວຍັງກະເດືອງທີ່ຍ້ອນວ່າປຽກເອົາຫ່ວງຈົກ ມີຮອງກະຕາດ ກະຕິວຢາກເລີຍ. ອ້າຍຂອງບ່າວເປືອກນີ້ຫຼົງທາງ ໄປບໍ່ຖືກນຳເຮົາ ໄປຄົນລະທາງ. ໂອ້ ນີ້ ໂອ້ ແປນອີ່ຫຼີ. ບ່າວເປືອກນຳຫາໝູປ່ານີ້ກະໄກ. ນີ້ແຫຼະ ໝ່ອງມັນດີນ. ໂອ້ ນີ້ ນີ້ທຸກຄົນເຫັນບໍ່? ໂອ້ ແຖວເທິງ. ໂອ້ ມັນດຸດດິນ. ໂຕມັນລາກແບບນີ້ ຖ້າວ່າເຮົານຳບໍ່ຖືກນີ້ ອັນຕະລາຍຄືກັນເດ້. ເອີ ອັນຕະລາຍແຫຼະ ຄັນວ່າເຮົາບໍ່ສັງເກດເບິ່ງຄັກໆ. ແມ່ນ ອັນຕະລາຍທີ່ສຸດ. ອັນຕະລາຍ ເພາະວ່າມັນຖ້າເບິ່ງເຮົາເດ້. ແມ່ນ ໆ ເຮົາຕ້ອງສັງເກດເບິ່ງຄ່ອຍໆ ເຮົາຍ່າງ ເພາະວ່າໝູຖອກນີ້ຂ້ຽວຍາວເດ້. ແມ່ນ ໝູຖອກນີ້ ເວລາມັນຖືກນີ້ ມັນຖ້າເບິ່ງເຮົາ. ຖ້າວ່າເຮົາບໍ່ເຫັນ ມັນເຫັນກ່ອນນີ້ ມັນມີໂອກາດມັນທຳລາຍເຮົາ. ແມ່ນ ມັນມີສອງສາມບ່ອນ ບ່ອນມັນດີນ. ໂອ້ ໂອ້ ຄວາມໄກມັນລາກຄັນແຫ້ວ. ໂອ້ ມັນລາກຂຶ້ນເທິງອີກ. ປາໂທ້ ໝູປ່ານີ້ແຂງແຮງຂະໜາດ. ມັນລາກຂຶ້ນ ປົກກະຕິສັດປ່າ ຖ້າວ່າມັນຖືກນີ້ ແມ່ນແຕ່ມັນລາກລົງລຸ່ມເທົ່ານັ້ນ. ແຕ່ວ່າໝູປ່າໂຕນີ້ນີ້ ມັນລາກຂຶ້ນເທິງອີກ. ເອີ ເພາະວ່າ ຄວາມເບິ່ງ ຄວາມໄກມັນລາກໄປ. ຮອດຈຸດທີ່ມັນຄາຢູ່ນີ້. ນີ້ ເບິ່ງ ມັນດຸດດິນ. ອັນຕະລາຍເດ້ ມັນດຸດ. ຕັ້ງເດີ ໂອ້ ນີ້ແຫຼະຄັນເນາະ ຄັນທີ່ມັນເອົາໄປ. ໂຕ ທຸກຄົນເບິ່ງນີ້ ຢູ່ນີ້ແຫຼະ ຄວາມມັນໃຫຍ່ ໄວຢູ່ບໍ່? ນີ້ ເຮົາຊິຊອກເບິ່ງ ພີ່ນ້ອງບໍ່ເຊື່ອເບິ່ງນີ້ ໜຶ່ງ ຊອກແຕ່ສົ້ນຕີນມັນເລີຍ ໜຶ່ງ ສອງ ສາມ ນີ້ ເກືອບສີ່ເລີຍທຸກຄົນ 3 ສອກເຄິ່ງ ເກືອບ 4 ສອກ 3 ສອກປາຍ ໂອ້ ໂຕ ນ້ຳໜັກນີ້ປະມານຈັກກິໂລ ໄດ້ບໍ່? 50 80 ນີ້ແຫຼະ 80 ໂອ້ 80 ແນ່ນອນ ເພາະວ່າເຮົາຫຍໍ້ຄົນດຽວບໍ່ໄຫວ ໂອ້ ຫຍໍ້ບໍ່ຂຶ້ນເລີຍນີ້ ເຮົາມາສ່ຳນີ້ນີ້ ຊິເອົາເມືອໄດ້ບໍ່? ແຮ່ງທາງຂຶ້ນຄ່ອຍນີ້ ຢ້ານບໍ່ໄຫວໃດ ຄົນມາບໍ່ຫຼາຍ ແມ່ນ ສົງໄສໝູ່ນີ້ນີ້ແຮງສຸດເລີຍ ເຮົານຳມາແຕ່ພຸ້ນ ມັນຈຶ່ງມາຄາຢູ່ນີ້ ບໍ່ເປືອກຍິງແຕ່ໃສ ບໍ່ເປືອກຍິງນີ້ ພຸ້ນແຫຼະ ແຕ່ຕົ້ນໄມ້ພຸ້ນແຫຼະ ໂອ້ ຂຶ້ນແຕ່ຕົ້ນໄມ້ເນາະ ຖ່າຍເທ ແມ່ນແລ້ວ ເຮົາຂຶ້ນແຕ່ຕົ້ນໄມ້ພຸ້ນແຫຼະ ໂອ້ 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 ເພາະວ່າເຮົາກະສັ່ນຕົ້ນໂຕເດ້ ໂອ້ ມັນກັດແຂ້ວ ໂອ້ ກັບ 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 ອັນຕະລາຍເດ້ ຖ້າວ່າບໍ່ຂຶ້ນຢູ່ເທິງຕົ້ນໄມ້ນີ້ ຢູ່ກັບພື້ນນີ້ອັນຕະລາຍ ແມ່ນ ແມ່ນ ເພາະວ່າໂຕເຮົານຳ ແມ່ນ ເຮັດກຶບກຶບນີ້ແຫຼະ ຄວາມແຮງ ຕ້ອງໄດ້ຂຶ້ນຈາກຕົ້ນໄມ້ຍິງເນາະ ໂອ້ ຂະໜາດຜູ້ດຽວນີ້ບໍ່ໄຫວ ຫຍໍ້ບໍ່ຂຶ້ນສ່ຳຫັ້ນ ແມ່ນແຕ່ເຮົາຊິລົງໄປແກະນຳກັນ ແລ້ວກະແບກເອົາເມືອເນາະ ໜຶ່ງ ສອງ ສາມ ໂອ້ຍ ບໍ່ໄຫວ ໜັກເຕີບທຸກຄົນເອີຍ ໜຶ່ງ ສອງ ສາມ ຕໍ່ ແມ່ ດອກອ່ານ ກະດັບດີຂະໜາດໄປ 80 ກິໂລ ພີ່ນ້ອງເອີຍ ຄວາມໜັກ 80 ແນ່ນອນນີ້ ເຮົາລອງຈັບ ເຮົາຄືບນີ້ກະສີ່ປາຍ ສີ່ສ່ຳ ຂອງມັນເນາະ ຂົນມັນແຂງຂະໜາດ. ໃສ່ແລ້ວທີ່ມັນຖືກນີ້ໃສ່ບໍ່ໄດ້ແລ້ວ ເດ້ ຂາດລະເດ້ ສາມເສັ້ນນີ້ ນີ້ ພຸ້ນ ນີ້ຕົວແກນ ແມ່ນບໍ່? ຂຸຍບໍ່ ຫຼືວ່າຫຍັງ? ໂຕນີ້ໂຕເຮົາເຮັດໂຕເກາະນີ້ ອໍ ໂຕເກາະ ອ້າຍບໍ່ເປືອກເພິ່ນມາຮອດແລ້ວ ເພິ່ນກໍມາແກະສາຍແຮ້ວອີກ ເພິ່ນວ່າຍັງໃຊ້ໄດ້ຢູ່. ໂອ້ຍລະ ແຮ້ວໂຕນີ້ຂອງແທ້ເດ້ ສາຍ ສາຍທີ່ມັນໝັ້ນດີ ມັນບໍ່ຂາດງ່າຍ. ມີລະດອກບາງດວນນະ ຕົບກະປະ ບໍ່ຄືສາຍແຮ້ວລຸ້ນໃໝ່ ຂາດງ່າຍ. ເອົາລາກລາກລົງໄປເທິງ. ຫ້າມບໍ່ໄດ້ ຕ້ອງລາກເອົາ. ຢູ່ລຸ່ມ ເອົາລາກລົງຈາກເທິງ. ເຮົາຕັດຕົ້ນກ້ວຍມາເຮັດທໍ່ນ້ຳ ເພື່ອເຮົາທຳຄວາມສະອາດ. ອ້າຍຂອງບ່າວເປືອກເພິ່ນກຳລັງບໍລິຫານ ສ່ວນເຮົານີ້ອອກໄປຊອກຟືນ ເພາະວ່າຕອນນີ້ກະ 1 ໂມງແລ້ວ ຮູ້ສຶກວ່າຫິວເຂົ້າແຮງ ຊອກຟືນມາກໍ່ໄຟເພື່ອທຳອາຫານການກິນ ກິນເຂົ້າທ່ຽງ. ສ່ວນຄົນນີ້ເຮົາຈະບໍ່ໄດ້ເຜົາເນາະ ມີແຕ່ປາດໄສ້ ຫຼືວ່າເອົາເຄື່ອງໃນມັນໄປເຮັດອາຫານກິນເນາະ ແລ້ວກໍຊິແບກເອົາເມືອແບບນັ້ນເລີຍເນາະ. ທຽມ ຊີ້ນສ່ວນໜຶ່ງເຮົາກໍຕົ້ມໃສ່ໝໍ້ ແລ້ວກໍສ່ວນໜຶ່ງກໍປີ້ງເອົາເນາະ ເຮັດແຈ່ວ ຈ້ຳແຈ່ວ. ສ່ວນບ່າວເປືອກກັບອ້າຍເພິ່ນກໍຍັງລ້າງອັນນັ້ນໄສ້. ໂຕນີ້ແມ່ນເຮົາຍັດໃສ່ກະສອບລຽບຮ້ອຍເນາະ ຕັດເຄິ່ງຍັດໃສ່ກະສອບ. ນັກບໍລິຫານ ລຸງຕ້ອງເອົາຈຽນມາຈູເລີຍ. ເອີ ມາຈູແລ້ວ ລຸງກັບອັນ ເຮົາປີ້ງ ອັນນີ້ກໍມີສາມຢ່າງ ໄສ້ອ່ອນ ນີ້ ລີ້ນ ແລ້ວກໍພຸງຂອງມັນ. ໂອເຄ ໂອເຄ ອະກົນຄະ. ຖ້າຢູ່ກໍລຸນົກມາເວົ້າເອໜັກອີອາບ. ສຸດເລີຍ. ງ່ຽງໝໍ້ຂວດເລີຍກໍໄດ້. ນີ້ ເອົາບ່ວງຂວດລົງເລີຍ. ເອີ ໄດ້ແລ້ວ ໄດ້ແລ້ວ ມັນເຕັມ. ຈະນັ້ນຕັກໃໝ່. ພໍແລ້ວ ຖືວ່າສຳເລັດ. ໂກ້ກໍເກົ້າຖ່າຍ ອາຫານທ່ຽງວັນນີ້ ມີແຕ່ຕົ້ມກະປິເທົ່ານັ້ນ ແລ້ວກໍເຮັດແຈ່ວ. ເລີຍ ນັ່ງ ຖ່າຍ. ເອົາ ມາ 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 ທຸກຄົນ ມາ ມາກິນເຂົ້ານຳກັນ ກິນນຳກັນ. ມາ ມາ ພີ່ນ້ອງ ມາ ຈວດໆ ພີ່ນ້ອງ. ຊີ້ນໝູຂອງແທ້ ຂອງແທ້ ຂອງແຊບ. ເອົາໄປໃສ່ອັນນີ້ບີໄວ້ໃຫ້. ກິນເຂົ້າຕອນ 2 ໂມງ. 2 ໂມງແລ້ວ. ແມ່ນ. ພໍດີຫິວແຮງ ກິນຂອງແຊບແຮງຄັກ. ແມ່ ໃສ່ຕອນນະ. ໄດ້ກິນ. ອ້າຍເບົາເປືອກນີ້ ແຕ່ກ່ອນກໍເຄີຍເປັນອາຈານສອນໃຫ້ເຮົາ ຊ່ວງຮຽນ ປ.5 ເປັນຄູ ເປັນຄູສອນ. ແຕ່ວ່າເປັນນາຍພານກໍເກັ່ງຄືກັນ. ນີ້ອ້າຍກົກຂອງເບົາເປືອກນີ້ແຫຼະ. ມື້ນີ້ມາສາມອ້າຍນ້ອງເລີຍ. ສາມອ້າຍນ້ອງ ແລ້ວກໍມີລູກຊາຍ. ນີ້ເບົາປອກ ນີ້ກໍນ້ອງຊາຍນີ້ ເຮົາເປັນຜູ້ກົກ. ຂໍໃຫ້ມັນມາອີກເດີພີ່ນ້ອງເອີຍ. ແຊບໆ ແລ້ວແຫຼະ. ລຸຍຕິ ບ່າວຫຍັບ. ເອົາ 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 ນີ້. ຫຍາບ ເພາະວ່າມັນໃຫຍ່. ແມ່ນ. ມັນຫຍາບໜ້ອຍໜຶ່ງ. ຕອນນີ້ກໍເວລາ 3 ໂມງເນາະ ພໍດີສຳເລັດ ເຮົາກິນເຂົ້າເນາະ ກິນເຂົ້າທ່ຽງ 2 ໂມງຫາ 3 ໂມງເນາະ. ເວລາຊິກຽມເຄື່ອງຂອງເນາະ ຍ່າງກັບບ້ານ. ທີມງານຂອງພວກເຮົາກຳລັງຍັດອັນນັ້ນ ໝູປ່າໃສ່ກະສອບ ສອງກະສອບ ແມ່ນເຮົາເຈະໂຕ ແລ້ວກະຫົວ ຫຼືວ່າເຄື່ອງໃນເນາະ ແມ່ນຕ່າງຫາກອີກ. ເລີຍ ຕຽມແບກແລ້ວບາດນີ້ ຕຽມຟັນສະໃຈ. ປະມານຈັກກິໂລຢູ່ນີ້? ໄດ້ປະມານ 30 ນີ້ແຫຼະ. 30 ກວ່າໄດ້ ວ່າ 40 ບໍ່ຈັກ ກວ່າ ຢ້ານ 40 40 ຕີນອີກມັນ 20 ພໍດີ 60 60 ຫົວອີກເດ້. ໂອ້ ປະມານຈັກກິໂລຢູ່ຫັ້ນ? ປະມານ 20 ປາຍ. 20 ປາຍບໍ່? ອັນນີ້ຕີນມັນ ຕີນ ຂາສອງເບື້ອງ. ບັດຂາກັບມາແຕ່ຍ່າງຂຶ້ນ ມັນຮອດພູ. ບ່າວເປືອກກັບບ່າວປອກ ເຈະອັນນັ້ນ ໝູປ່າ ຕ້ອງໄດ້ປ່ຽນກັນເຈະ. ນີ້ໄລ່ນີ້ກະບໍ່ຕາຍເຈາະ ໂອເຄ. ມວຍສຸດເຫຼືອເພື່ອໄດ້. ລະໄຕເນັກກະລາ. ຢາວຈັກບ້າ. ພັກຜ່ອນຢູ່ກາງປ່າ. ເອີຍ ຢູ່ປ່າລະ ຂຶ້ນຄອຍບໍ່ໄດ້ລະ ເນາະ. ຄອຍນີ້ສູງຂະໜາດ ຍາວຂະໜາດ. ຍາວ ເຕີມພະລັງ. ຕຽມກັນອີກບາດນີ້ ເອົາຕໍ່ອີກແຕ່ນີ້ ຄອຍຍາວນີ້ຕ້ອງໄດ້ປ່ຽນກັນ. ປ່ຽນກັນເກຍ.